ໂອ້ ມັນຫຼົ່ນ ເຮັດແນວໃດບາດນີ້? ຊິເອົາລົງມາໃຫ້ຊີມ. ເອີ ເອົາ ລົງໃຫ້ຊີມເດີນີ້ເດີ ບໍ່ໄດ້ໃຫ້ກິນ. ໂອ້ ໂຍນມາປົວໜຶ່ງໄດ້ຢູ່ສອງໝາກ. ເກັບລົງມາ. ຊີມ ຊີມນີ້. ໂອ້ ຂອງ ຕິດກັບບ້ານຫຍັງແດ່ນີ້ ບ້ານນີ້? ມີເບື້ອງນີ້ມີບໍ່? ເມືອງຈຳພອນເລີຍລະຢູ່ນີ້. ບໍ່? ຂຶ້ນມາຫັ້ນກໍເປັນໄລກະທະ ແຕ່ເປັນເມືອງອາດສະພັງທອງ. ອັນຕາເວັນອອກ ຕາເວັນອອກຕິດກັບບ້ານຫຍັງນີ້? ຕາເວັນອອກກໍບໍ່ມີບ້ານໃດທາງນີ້. ບໍ່? ຕາເວັນຕົກກໍບໍ່ມີບ້ານ. ຕາເວັນຕົກນີ້ແຫຼະ ບ້ານໜອງຈັນ ບ້ານໃຫຍ່ນີ້ແຫຼະ. ເອີ ໄປທາງນີ້ ຕົວນີ້ກໍບ້ານແສນ ແສນສະຫງັດ. ເຂດຊາຍແດນນະໃດ. ເອີ ທິດເໜືອ ເຊຂັ້ນ. ໂອ້ ຂັ້ນເຊ. ທິດເໜືອນີ້ແມ່ນໄລກະທະ ອາດສະພັງທອງ ຂຶ້ນກັບອາດສະພັງທອງສຸດນະ ສຸດເມືອງຈຳພອນແມ່ນຢູ່ນີ້. ບ້ານຢູ່ຊາຍແດນ. ໄປນີ້ ຄັນແມ່ນເຮົາໄປເສັ້ນນີ້ ຄັນແມ່ນມີເສັ້ນຕໍ່ນີ້ ຕິດກັບເມືອງຫຍັງ? ແຕ່ວ່າເມືອງຈຳພອນນີ້ນະ ຍັງຂຶ້ນກັບເມືອງຈຳພອນຢູ່. ອໍ ຈະເມືອງຈຳພອນ ແລະ ເບື້ອງນີ້ຕິດກັບເມືອງຫຍັງ? ສົນສຸດເລີຍວ່າ ເມືອງສົນ ສອງຄອນ ສອງຄອນ ສອງຄອນປາກຊ່ອງນີ້ນະ ໄປທາງເມືອງຊົນ. ໂອ້ ຕົວນີ້ອາດສະພັງທອງ. ຕາເວັນອອກກໍຂຶ້ນໄປນີ້ກໍຫຼັກເຫຼັກພຸ້ນນະ. ເຂດເມືອງຊົນ ຫຼັກເຫຼັກ ເມືອງຊົນໄປເລີຍ. ບ້ານສຸດທ້າຍເນາະ ບ້ານສຸດທ້າຍ. ມາແລ້ວສຸດທ້າຍ ມີແຕ່ໄປຕໍ່ໄດ້ກໍແບບລົດໄຖລົດຈັກໄປໄດ້ ໄປຕໍ່ໄດ້. ຄືອອກນີ້ກໍຄັນລົດຈັກລົດໄຖກໍໄປໄດ້ຢູ່ ຄືຊິຍ່າງຝົນຕົກເນາະ. ເອີ ມັນເປັນທາງກຽນເກົ່າ ມັນເປັນຂຸມລົງຫັ້ນນະ. ທາງເປັນຂຸມ. ເອີ ເຂົາເອີ້ນທາງທຳມະຊາດ. ເອີ ທາງກຽນ ເສັ້ນທາງທຳມະຊາດ ເສັ້ນທາງກຽນ ເສັ້ນບໍ່ໄດ້ປັບແຕ່ງ. ຮອດແລ້ວບໍ່ 100 ບ້ານນີ້ ຮອດແລ້ວບໍ່ 100 ປີ? ເກືອບເລີຍ ແຕ່ວ່າບ້ານທາງໄວ ບ້ານນີ້ນະ ໂອ້ ຮອດແລ້ວ ຮອດແລ້ວເນາະ ໃໝ່ກໍຮອດແລ້ວເນາະ ມັນກໍໂຕແລ້ວເນາະ. ກ່ອນຊິວ່າ 100 ນີ້ ສັງເກດເບິ່ງກົກພ້າວນີ້ ຮອດແລ້ວ ແຕ່ລະຕົ້ນນີ້ ຈັກວ່າຢູ່ ຈັກວ່າ 2 3 ເຊັ່ນຄົນແລ້ວຈັກ ແຕ່ເກີດມານີ້ກໍ ໂອ້ຍ ຊິເຂົ້າຊິ 50 ປີກໍມາແລ້ວກໍເຫັນຢູ່ບ້ານ. ເອີ ແຕ່ລຸ້ນພໍ່ລຸ້ນແມ່ກໍຍັງມີແລ້ວນະ ລຸ້ນພໍ່ໃຫຍ່ແມ່ໃຫຍ່ 30 ເນາະ. ໂອ້ຍ ກໍຮອດແລ້ວ ຮອດເນາະ. ເອີ ເປັນ 100 ປາຍພຸ້ນແລ້ວ. ຢາກ 3 ເຊັ່ນຄົນແລ້ວ ຜົມກໍຢາກ ສາມສະຕະວັດຄົນ. ຮູ້ບໍ່ ໃຜຜູ້ນຳພາມາກໍ່ຕັ້ງບ້ານ? ໂອ້ ຄາເລີຍຕົວນີ້ ຍອມ ຮູ້ເນາະ. ລຸ້ນຜູ້ເຖົ້າ ເດີ ເອີ ຄັນບໍ່ຖາມອັນພວກຜູ້ເຖົ້າເພິ່ນພຸ້ນ ໂອ້ຍ ຊິຮູ້ຍາກເຕີບເລີຍ. ບໍ່ ຄັນຜູ້ເຖົ້ານີ້ຊິຍັງຊິຮູ້ຢູ່ເນາະ. ຄັນຜູ້ເຖົ້ານີ້ກໍຍັງຊິເປັນລູກເນາະ ເປັນລູກຜູ້ເຖົ້າ. ບ້ານໃໝ່ຢູ່ຊື່ ແຕ່ວ່າມັນເກົ່າ. ໃໝ່ຄືແບບຕັ້ງນຳຫຼັງບ້ານໃຫຍ່ ບຸກອອກມາແຕ່ເຂດນັ້ນຫັ້ນນະ. ເອີ ຜູ້ຕັ້ງກໍໄດ້ ມາຢູ່ນຳນານຳຫຍັງຫັ້ນນະ. ມັນ ປົກກະຕິມັນຕ້ອງມີຂໍ້ມູນໄວ້ວ່າໃຜເປັນຜູ້ພາມາແດ່ເດ້ ເພາະວ່າມັນຂໍ້ມູນບ້ານມັນກໍສຳຄັນໜຶ່ງ ເອີ ຜູ້ພາມາກໍ່ຕັ້ງ. ຜູ້ແລກຄິດໄປຫາ ຄັນວ່າພື້ນກໍມັນຕ້ອງ ໂອ້ ອັນນີ້ກໍ ຊິແມ່ນແບບວ່າຍົກຍ້າຍມາ ເອີ ສອງສາມຄອບຄົວແລ້ວມາຂີ້ຄ້ານ ມາເຮັດໄຮ່ເຮັດນາ ແລ້ວຂີ້ຄ້ານກັບເມືອ ແລ້ວຢູ່ໃນຖຽງໄຮ່ຖຽງນາ ເຈົ້າອອກຂ້ອຍອອກມາ ແລ້ວກໍຊິ ບັດນີ້ກໍຊິຫຼາຍຂຶ້ນ ຫຼາຍຂຶ້ນ ແລ້ວກໍຊິແມ່ນພາກັນຢູ່ເລີຍເນາະ. ມັນສູງນີ້ນະ ມັນສູງ. ຄັນວ່ານ້ຳມັນຖ້ວມແຕ່ທາງພຸ້ນແຫຼະ ທາງຕີນມັນ ທາງຕີນມັນເນາະ. ບ້ານນີ້ບໍ່ໃກ້ເລີຍ ຖ້ວມຢູ່ນີ້ນີ້ແມ່ນໝົດເລີຍທາງລົງ. ບ້ານຍັງອັນ ວິວບ້ານນີ້ຍັງງາມຢູ່. ຍັງສະແດງເຖິງຄວາມເປັນລາວເຮົາຫຼາຍຢູ່ບ້ານ ທຳມະຊາດ ເຮືອນຍັງອັນນັ້ນຢູ່ ໂຄງສ້າງຍັງອັນນັ້ນຢູ່. ຍັງບໍ່ແມ່ນແຖວຕະຂາໂຕເຕະເດ້ ແຖວມັນລາວ ລາວສົດໆເດ້. ໃຜພາມາຢູ່ບ້ານໃໝ່ນີ້ລາວແລກ? ພໍ່ເຖົ້າຈັນ ພໍ່ເຖົ້າຈັນ. ເອີ ຕົ້ນຕໍພໍ່ເຖົ້າຈັນນະ. ແລ້ວຈັກສະຕະວັດແລ້ວຢູ່ນີ້? ໂອ້ຍ 60 70 80 ປີນີ້ແຫຼະ. ບໍ່ຮອດລະ 100 ບໍ່ຮອດດອກ ມອງ 80 ກວ່າປີ. ວ່າພໍ່ເຖົ້າຈັນເພິ່ນເສຍໄດ້ຈັກປີ ເພິ່ນເສຍແລ້ວບໍ່ ຫຼືຍັງຢູ່? ເສຍມາກໍ 20 ປີແລ້ວ. ແນ່ ຄັນເພິ່ນເສຍມາ 20 ປີ ອາຍຸສົມມຸດເພິ່ນວ່າອາຍຸເພິ່ນ 60 ສົມມຸດວ່າ ຫຼືວ່າ 80 ເພິ່ນເສຍນີ້ກໍຕ້ອງກວ່າ ກໍຕ້ອງມີກວ່າເດ້. ເຮົາຕາມເຮົາເບິ່ງຕາມຕົ້ນພ້າວນີ້ ໜ້າຈະ 100 ປາຍໜ້ອຍ. ກໍຊິນ້ອງໆນີ້ແຫຼະ ຊິຢູ່ໃນໝ່ອງນີ້ແຫຼະ. ເພາະວ່າຕາມຕົ້ນພ້າວນີ້ ອາຍຸຂອງຕົ້ນພ້າວນີ້ ບົ່ງບອກໄດ້ວ່າບ້ານໃດເປັນບ້ານເກົ່າບ້ານໃໝ່. ຄວາມແຕ່ກີ້ ຢ່າງໜ້ອຍນີ້ ຕົ້ນພ້າວນີ້ ແຕ່ກີ້ປູກນີ້ ລະດັບ 10 ປີໄດ້ຈຶ່ງໄດ້ກິນໝາກ. ແມ່ນ ແມ່ນ ແບບທຳມະຊາດ. ແມ່ນ ແຕ່ກີ້ ຄັນດຽວນີ້ບໍ່ເວົ້າແລ້ວ 3 ປີບໍ ເຂົາປູກ 3 ປີ 5 ປີ. ແບບວິທະຍາສາດ ແບບທັນສະໄໝ. ຄວາມອຽງ ຄົນມັນຕາຍໄວເນາະ ມັນໜັກຄວາມໄວ. ນີ້ກໍແມ່ນແມ່ໃຫຍ່ພຸກນີ້ກໍເປັນລູກຂອງພໍ່ເຖົ້າຈັນ. ແມ່ເຖົ້າພຸກນີ້ອາຍຸລາວກໍຢູ່ໃນ ຫາກລາວບໍ່ໄດ້ເກີດຢູ່ນີ້ ລາວເກີດຢູ່ບ້ານເຊວັງເກັດ ບ້ານວັງເກັດ. ລູກຂອງພໍ່ເຖົ້າຈັນຫັ້ນ. ຕາຈັນຫັ້ນເປັນລູກກົກ. ແລ້ວແມ່ເຖົ້າພຸກກໍຕາຍດຽວນີ້. ໂຕນີ້ເປັນຫຼານລາວເດ້ ເຫຼັນຂອງພໍ່ເຖົ້າຈັນໄດ໋. ອັນນີ້ໄດ໋ ແມ່ນ ຕາຍດຽວນີ້ໄດ໋. ເອີ ເຫຼັນ ໂອ້ ມັນກໍກາຍຮອດແລ້ວເນາະ. ຍັງ 50 60 70 ພຸ້ນ. ແນ່ ກໍສາມຊົ່ວໂຄດ. ມາເກີດຢູ່ດົງບັກທຸມນີ້ ພວກ ຍັງເປັນຫຼານ ຜູ້ຕາຍແລ້ວບໍ່ຈັກ ຜູ້ຕາຍເນາະ. ພໍ່ເຖົ້າຈັນມັນ ໂອ້ໂຫ 70 ປາຍປີນີ້. ຜູ້ຕາຍນີ້ 70 ປີແລ້ວ. ໂອ້ ເຫຼັນ 70 ຕ້ອງຮອດ 100 ກວ່າ. 100 ກວ່າປີ 100 ກວ່າປີນະ ເພາະວ່າ ເວົ້າຊ່ຳເຈົ້ານີ້ເກີດມານີ້ກໍຍັງ ຄົນເຖົ້າກ່ອນເຈົ້າກໍຊິມີແຫຼະເນາະ ຕາຍຫັ້ນນະ. ໂອ້ຍ ມີຢູ່ແລ້ວ. ເອີ ເຖົ້າແລ້ວແບບຄືເຂົາບໍ່ເຖົ້າອັນນີ້ນະ ພໍ່ເຖົ້າຍັງ ພໍ່ເຖົ້າໂມງນີ້ ເຖົ້າມ້າວ ເຖົ້າມ້າວ ເຖົ້າໂມງນີ້ນະ. ເຖົ້າມ້າວນີ້ເປັນອ້າຍຂອງພໍ່ເຖົ້າໂມງ. ເອີ ແມ່ເຖົ້າຈູມມັນກໍເປັນເອື້ອຍຂອງພໍ່ເຖົ້າຈາມ ພໍ່ເຖົ້າຈັນອີກ ລູກກົກຂອງພໍ່ເຖົ້າຜູ້ທີ່ມາຕັ້ງບ້ານ ລາວອາຍຸ 100 ກວ່າປີ ຂອງລາວ ແຕ່ຫາກເປັນຄົນນີ້ ຄົນລຳພັນ. ຂະໜາດຊ່ຳເຈົ້ານັ້ນເກີດມາຍັງເຫັນບ້ານໃໝ່ເລີຍເນາະ. ເຮົາເກີດມາເຮົາກໍເຫັນ. ຄັນເວົ້າຈັ່ງຊັ້ນ ເພິ່ນ 100 ກວ່າປີຕາຍນີ້ ຢ່າງໜ້ອຍເພິ່ນພາມາຕັ້ງບ້ານ ອາຍຸເພິ່ນກໍມີລະ 40 ປາຍ ຫຼື 40 ແມ່ນ ເພິ່ນຈັ່ງໄດ້ອອກມາ. ຢູ່ໃນຂະໜາດນັ້ນແຫຼະ. ເອີ ຄົນ 40 ເພິ່ນ 100 ກວ່ານີ້ກໍ 60 80 80 ປາຍປີ ຫຼື ຄົນ 20 ປີ 30 ປີ ບໍ່ໄປງ່າຍໆດອກເນາະ. ແຕ່ບ້ານນີ້ມັນຕ້ອງຢູ່ໃນ 100 ປີໂລດ. 100 ກວ່າ 100 ອັບແລ້ວເນາະ. ແມ່ນ. ເພາະວ່າເບິ່ງຕາມເບິ່ງນີ້ ຄືຕົ້ນຂາມບໍ ຕົ້ນພ້າວບໍ ຕົ້ນໝາກໄຟບໍ ທີ່ໂກນຫັ້ນນະ ອາຍຸຂອງຕົ້ນໄມ້ ແມ່ນຂອງຂ້ອຍ. ລາວເອົາ ເປັນຕາເຢັນເນາະຕູ້ເນາະ ກ້ອງເຮືອນເຈົ້ານີ້. ພໍໄດ້ເຢັນແລ້ວ. ເອີ ບໍ່ ໄດ້ຍິນດີຢູ່ເນາະ ວ່າເຈົ້າໄດ້ຍິນດີຢູ່ບໍ່? ບໍ່ຄັກປານໃດ. ບໍ່ ຈັກປີແລ້ວພໍ່? ຫື? ຈັກປີແລ້ວເຈົ້າ? 70 80. ໂອ້ 70 ປາຍ. ບໍ່ຮອດດອກ 80 ກໍຊິຍັງ ກໍຍັງລະຫວ່າງປີໜຶ່ງ ຫຼືສອງນີ້ແຫຼະ ຈັ່ງຊິຮອດແປດ. ບ້ານຫຍັງເກາະ? ໃສ? ບ້ານນີ້ ບ້ານດົງໝາກຕູມ. ບ້ານດົງໝາກຕູມ. ໂອ້ ແລ້ວໂຮມໃສ່ສາມບ້ານ ເປັນບ້ານດຽວກັບບ້ານແສນ. ບ້ານແສນ. ບ້ານດົງໝາກຕູມ ບ້ານສະຫງັດໃຕ້ ບ້ານແສນ ສາມບ້ານເປັນບ້ານດຽວ. ໂອ້ ເພິ່ນໂຮມ ແຕ່ບ້ານບໍ່ໃຫຍ່ເນາະ ບ້ານບໍ່ໃຫຍ່. ບ້ານບໍ່ໃຫຍ່. ເອີ ເຮືອນຕິດໆກັນແບບຊີ້ ເພິ່ນກໍແບ່ງເປັນສາມບ້ານບໍ່ຕະກີ້? ກໍເຮືອນກໍຕິດໆກັນແບບຊີ້ເນາະ. ເຮືອນກໍບໍ່ໄດ້ຫຼາຍປານນີ້. ແຕ່ປົດປ່ອຍພຸ້ນ. ໂອ້ ປົດປ່ອຍ ປົດປ່ອຍມາກະ ປົດປ່ອຍມາກໍ 40 ປາຍແຫຼະ 47 48 ແຫຼະ 75 ເນາະ ປົດປ່ອຍເນາະ. ຈັກແລ້ວ 75 1970 ມັນລືມ. ໂອ້ ລືມໄວ ບໍ່ ເວົ້ານີ້ໆ ຈັກໜ້ອຍບໍ່ດີລືມແລ້ວ. ຮອດບໍ່ພໍ່ ບ້ານນີ້ 100 ປີກວ່າແລ້ວເນາະ. ຈັກແຫຼະ ຢ້ານບໍ່ຮອດດອກ ບໍ່ ເບິ່ງຕາມ ຫຼາຍ ເຕີບພຸ້ນແຫຼະ ຕາມເບິ່ງຕົ້ນພ້າວ ຕົ້ນອັນນັ້ນອັນນີ້ ຕັ້ງແຕ່ອັນນີ້ ແຕ່ກີ້ອັນ ຊິເວົ້າລະມາສືບບ້ານເກົ່າເຂົານີ້ ບໍ່ ບ້ານເຂົາອີ່ຫຼີແທ້ໆ ແຕ່ບ້ານນັ້ນຕັ້ງຕະບິດຕະບໍ່ອີ່ຫຼີຫັ້ນ ບ້ານແກ້ວແມງ ແກ້ວແມງ ບ້ານແກ້ວແມງ ແລ້ວເຂົາ ຂອງເຂົາປົບເສິກເດ້ ເຂົາເສິກສົງຄາມ ເຂົາເລີຍປົບກ່ອນເຂົາໄທພຸ້ນ. ໂອ້ ປົບອອກຈາກບ້ານນີ້ ແລ້ວເປັນປະເປັນບ້ານຮ້າງແລ້ວມາ ປະເປັນບ້ານຮ້າງ ບ້ານເຂົາຢູ່ພຸ້ນດອກ. ແລ້ວທາງນີ້ລະມາຕັ້ງໃໝ່ ຕັ້ງໃໝ່ລະຕັ້ງເບື້ອງພີ້ ແລ້ວບ້ານເຂົາຫັ້ນຢູ່ພຸ້ນ ແຄມຫ້ວຍພຸ້ນ. ໂອ້ ມີຫ້ວຍບໍ່? ໄປນີ້ມີຫ້ວຍ ມີຫ້ວຍ. ໃຜພາຍ້າຍມາຢູ່ນີ້ ຮູ້ຊື່ເພິ່ນບໍ່? ຜູ້ເຖົ້າຜູ້ແກ່ ຜູ້ເພິ່ນພາຍ້າຍມາຕັ້ງຖິ່ນຖານ ມາຕັ້ງບ້ານນີ້. ສະບາຍດີເນາະ ເພາະວ່າຄລິບມັນກະຮອດຊ່ວງສຸດທ້າຍຂອງເຮົາແລ້ວ. ມື້ນີ້ຝາກຄລິບດ້ວຍໝາກແງວເລີຍ ໝາກໄມ້ພື້ນບ້ານ ໝາກໄມ້ທ້ອງຖິ່ນ ຝາກເລີຍເນາະ ຊ່ອງລາວຫອມເກສອນຈຳປາ ທາງຢູທູບ. ຢ່າລືມກົດໄລ ກົດແຊ ກົດຫົວສິງໄຄ ສັບຕະໄຄ. ໂອເຄ ສົ້ມປົນຫວານນິດໆ ໜ້ອຍໆ.